ມື້ນີ້ກະຊິມາອັບເດດ ແລ້ວກະຕິດຕາມເບິ່ງທາງຄອບຄົວ ສີ່ແມ່ລູກພີ່ນ້ອງເອີຍເນາະ. ນີ້ເພິ່ນກະຢູ່ໃນນີ້ແຫຼະເນາະ ແລ້ວກະຊິມາແຈ້ງຂ່າວດີນຳແດ່ພີ່ນ້ອງເອີຍ. ກະເລື່ອງທາງແມ່ຕູ້ເພິ່ນກະວ່າສົມທົບຊ່ວຍເຫຼືອເນາະ ທາງຄອບຄົວເພິ່ນເພີ່ມເຕີມອີກພີ່ນ້ອງເອີຍ. ເອົ້າ ຊິໄດ້ເຂົ້າໄປຢ້ຽມຢາມເພິ່ນເລີຍພີ່ນ້ອງເອີຍ. ຢູ່ກັນພ້ອມໜ້າພ້ອມຕາເລີຍເນາະ. ໂດຍ. ສະບາຍດີ. ສະບາຍດີ. ໂອ້ ພີ່ນ້ອງເອີຍ ສະບາຍດີ. ສະບາຍດີ. ກິນເຂົ້າແລ້ວເນາະ? ໂດຍ. ກິນເຂົ້າແລ້ວ. ທາງວາລາກໍຊື້ອັນນ່າ ປີ້ງປາມາໃຫ້ເພິ່ນ ແລ້ວກໍເຮັດກິນເນາະ ຫຼັງຈາກ ໂດຍ ທີ່ມອບເຄື່ອງມອບຂອງໃຫ້ຄລິບທີ່ແລ້ວເນາະ. ໂດຍ. ໂດຍ ກະກິນເຂົ້າອີ່ມຢູ່ບໍ່? ອີ່ມແລ້ວ. ອີ່ມເບິດທຸກຄົນຢູ່ບໍ່? ອີ່ມແລ້ວ. ອີ່ມແລ້ວເນາະ. ແຊບບໍ່ແຫຼະ? ແຊບເນາະ. ກິນຈາຫຍັງນະ? ຈາກາບໍ່? ຈາກາ. ຈາກາກັບຕຽວ. ໂດຍ. ອໍ ຈາການີ້ຄືປີ້ງປາເນາະ. ໂດຍ. ປີ້ງປາກັບອັນແຈ່ວພິກ. ໂດຍ. ຄືຕຽວເນາະ ແຈ່ວພິກເນາະ. ໂດຍ. ຈົນເມື່ອຄືນນີ້ຈົນສາທຸບຸນຄຸນແມ່ຕູ້. ໂດຍ. ພາຕູ້ຊ່ວຍເຫຼືອຂ້ອຍທຸກຍາກ. ໂດຍ. ສາທຸເດີ ອັນບຸນຍືນຂ້ອຍຄິດນ້ຳໃຈຂ້ອຍ. ອໍ ໂດຍ ໂດຍ ນ້ຳໃຈເຈົ້າເນາະ. ໂດຍ. ຄິດຈົນ ຄິດເຫັນເພິ່ນເລີຍແຫຼະເນາະ. ຈົນຄິດ ຈົນຄິດ ຈົນຢາກເຫັນແມ່ຕູ້ພາຕູ້. ຈົນຢາກເຫັນໜ້າລາວບໍ່? ຈົນຢາກເຫັນໜ້າ. ດຽວຂ້ອຍຊິເອົາຮູບມາໃຫ້ເບິ່ງເດີ ເພາະວ່າຢູ່ນີ້ມັນໂທບໍ່ໄດ້ ບໍ່ມີສັນຍານເນາະ. ໂດຍ. ດຽວຊິເອົາຮູບມາໃຫ້ເບິ່ງເດີ. ໂດຍ. ຈົນ ເຂົາວ່າຊິ ຂ້ອຍຊິຢູ່ນຳພໍ່ກໍຈົນຖ້າແມ່ຕູ້ພາຕູ້ຊ່ວຍເຫຼືອເຂົາ. ໂອ້ ຢູ່ນຳພໍ່ກະບໍ່ທໍ່ພໍ່ຕູ້ແມ່ຕູ້ອີກ ຊ່ວຍເຫຼືອເຈົ້າ. ໂດຍ. ໂອ້ ສຳນຶກບຸນຄຸນອີ່ຫຼີພີ່ນ້ອງເອີຍ ເພິ່ນພາກພູມໃຈອີ່ຫຼີເນາະ. ໂດຍ. ອັນນີ້ກໍຊິມາແຈ້ງຂ່າວດີຄືກັນຫັ້ນແຫຼະເດີ. ໂດຍ. ກໍບໍ່ໄດ້ແມ່ນອີ່ຫຍັງດອກ ກໍເພິ່ນກໍສົມທົບເງິນເຂົ້າມາເພີ່ມອີກເດີ. ໂດຍ. ກໍຄືແມ່ຕູ້ນົງຫັ້ນແຫຼະເດີ. ໂດຍ. ເພິ່ນກໍວ່າໃຫ້ວາລາຊື້ເຂົ້າຂອງເດີ ເພິ່ນວ່າ ອັນ ລອບນີ້ໃຫ້ຊື້ເປັນເຂົ້າສານ ເພິ່ນວ່າ. ດີໃຈຢູ່ບໍ່? ດີໃຈເດີ. ໂອເຄ ພີ່ນ້ອງເອີຍ ຕໍ່ຈາກຄລິບທີ່ແລ້ວເນາະ ພີ່ນ້ອງເນາະ ທາງວາລາກະຍັງບໍ່ທັນໄດ້ກັບຢູ່ເນາະ. ເອົ້າ ກັບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດ ແລ້ວກະຕິດຕາມເບິ່ງທາງຄອບຄົວ ສີ່ແມ່ລູກ ພີ່ນ້ອງເອີຍເນາະ. ນີ້ເພິ່ນກໍຢູ່ໃນນີ້ແຫຼະເນາະ ແລ້ວກະຊິມາແຈ້ງຂ່າວດີນຳແດ່ ພີ່ນ້ອງເອີຍ. ກະເລື່ອງທາງແມ່ຕູ້ເພິ່ນກໍວ່າສົມທົບຊ່ວຍເຫຼືອເນາະ ທາງຄອບຄົວເພິ່ນເພີ່ມເຕີມອີກ ພີ່ນ້ອງເອີຍ. ເອົ້າ ຊິໄດ້ເຂົ້າໄປຢ້ຽມຢາມເພິ່ນເລີຍ ພີ່ນ້ອງເອີຍ. ຢູ່ກັນພ້ອມໜ້າພ້ອມຕາເລີຍເນາະ. ໂດຍ. ສະບາຍດີ. ສະບາຍດີ. ໂອ້ ພີ່ນ້ອງເອີຍ ສະບາຍດີ. ສະບາຍດີ. ກິນເຂົ້າແລ້ວເນາະ? ໂດຍ. ກິນເຂົ້າແລ້ວ. ທາງວາລາກໍຊື້ອັນນ່າ ປີ້ງປາມາໃຫ້ເພິ່ນ ແລ້ວກໍເຮັດກິນເນາະ ຫຼັງຈາກ ໂດຍ ທີ່ມອບເຄື່ອງມອບຂອງໃຫ້ຄລິບທີ່ແລ້ວເນາະ. ໂດຍ. ໂດຍ ກະກິນເຂົ້າອີ່ມຢູ່ບໍ່? ອີ່ມແລ້ວ. ອີ່ມເບິດທຸກຄົນຢູ່ບໍ່? ອີ່ມແລ້ວ. ອີ່ມແລ້ວເນາະ. ແຊບບໍ່ແຫຼະ? ແຊບເນາະ. ກິນຈາຫຍັງນະ? ຈາກາບໍ່? ຈາກາ. ຈາກາກັບຕຽວ. ໂດຍ. ອໍ ຈາການີ້ຄືປີ້ງປາເນາະ. ໂດຍ. ປີ້ງປາກັບອັນແຈ່ວພິກ. ໂດຍ. ຄືຕຽວເນາະ ແຈ່ວພິກເນາະ. ໂດຍ. ກິນເຂົ້າ ໄຄແດ່ຂຶ້ນແລ້ວບາດນີ້ເນາະ ບໍ່ໄດ້ໄປຂໍເຂົ້າ. ໄຄແດ່ອ້າຍເອີຍ. ໂດຍ. ຂ້ອຍມັນຊົມເຊີຍນະ. ຮະ? ຂ້ອຍກໍດີໃຈແລ້ວ. ອໍ ມີເຄື່ອງ. ໂດຍ. ຊົມເຊີຍ ຊົມເຊີຍເນາະ. ໂດຍ. ອໍ ຊົມເຊີຍຜູ້ທີ່ຊ່ອຍເນາະ. ໂດຍ. ຂ້ອຍຊົມເຊີຍເພິ່ນວ່າ ພີ່ນ້ອງເອີຍເນາະ. ຂ້ອຍດີໃຈຫຼາຍຊິ. ດີໃຈຫຼາຍ. ໂດຍ. ຊົມເຊີຍຜູ້ເຈົ້າແຫຼະທີ່ມາຊ່ອຍເນາະ. ໂດຍ. ເອົາ ພີ່ນ້ອງເອີຍ ເພິ່ນກໍດີໃຈຫັ້ນແຫຼະ ພີ່ນ້ອງເນາະ ຄວາມຮູ້ສຶກບອກບໍ່ຖືກເພິ່ນວ່າເນາະ. ໂດຍ. ເວົ້າລາວກໍຈົນບໍ່ຢາກເປັນພຸ້ນແຫຼະ ດີໃຈແຮງເນາະ. ດີໃຈແຮງຈົນ ກໍມີເຄື່ອງຈົນດີໃຈ ດີໃຈຫຼາຍ ໆ ດີໃຈຫຼາຍໆເລີຍ. ໂດຍ. ໂດຍ ໂດຍ ເອົາມືລົງກ່ອນກໍໄດ້ ລອຍເປັນລອຍເດ້ ຍົກນານເນາະ. ໂດຍ. ເນາະ ຍົກມືນານນົບຢູ່ເປັນລອຍເນາະ. ໂດຍ. ຕາຍເດ້ພີ່ນ້ອງເອີຍ ບາດນີ້ ສູ້ຕໍ່ໄປເດີ. ສູ້. ໂດຍ. ຈົນຂາຍນອນ ຈົນດີໃຈຫຼາຍໆ ຈົນມີເຄື່ອງ ເສັ້ນ ສິ້ນກໍມີ ເສື້ອກໍມີ ເຂົ້າກິນກໍມີ. ໂດຍ. ຈົນຄິດຮອດແມ່ ແມ່ຕູ້ກັບພໍ່ຕູ້. ໂອ້ ແມ່ຕູ້ USA ເນາະ. ໂດຍ ຈົນຊ່ວຍເຫຼືອຂ້ອຍກໍທຸກຍາກ ຈົນຂ້ອຍຈົນກໍດີໃຈ ແລ້ວ ແລ້ວກໍແມ່ຕູ້ນົງຄຳບຸນເຮືອງເນາະ. ໂດຍ. ພໍ່ຕູ້ນົງຄຳບຸນເຮືອງເນາະ. ໂດຍ. ແມ່ທ່ອນແກ້ວເດ້ ຜູ້ຊ່ອຍເຈົ້າບໍ່ກິນນີ້ ບໍ່ຄິດຮອດລາວບໍ່? ຄິດຮອດ. ຄິດຮອດເນາະ. ຄິດຮອດຄືກັນ. ຊິເຮັດໄດ້ແຫຼະ ຊິຕອບບຸນແທນຄຸນເພິ່ນເນາະ. ໂດຍ. ຊິເຮັດໄດ້ແຫຼະ. ຂ້ອຍບໍ່ຈັກ. ບໍ່ຈັກເນາະ. ໂດຍ. ກໍມີແຕ່ວ່າເຮັດຄວາມດີຄວາມງາມຕໍ່ໄປເດີ. ໂດຍ. ເພິ່ນກໍບໍ່ໄດ້ຕ້ອງການອີ່ຫຍັງຈາກຊຸມເຈົ້າເດີ. ໂດຍ. ເພິ່ນຊ່ອຍຊຸມເຈົ້າດ້ວຍໃຈເດີ. ໂດຍ. ຊ່ອຍດ້ວຍຈິດໃຈເມດຕາ ເພິ່ນສ່ຳເທວະດາອົງໜຶ່ງຜູ້ໃດ. ໂດຍ. ທີ່ເຫັນຄົນທຸກຄົນຍາກບໍ່ໄດ້ ເພິ່ນວ່າຕ້ອງຊ່ວຍ ເພິ່ນວ່າເນາະ. ໂດຍ. ເພິ່ນກໍບໍ່ໄດ້ຮັ່ງບໍ່ໄດ້ມີອີ່ຫຍັງດອກເດີ. ໂດຍ. ເຮັດວຽກເຮັດງານ ທໍ່ແຕ່ວ່າຢູ່ບ້ານເພິ່ນ ຄ່າເງິນມັນກໍສູງແດ່ເນາະ. ໂດຍ. ໂດຍ ຝາກມາດ້າມ 100 200 ກໍເຮັດໃຫ້ຊຸມເຈົ້າມີຢູ່ມີກິນເນາະ. ໂດຍ. ໂດຍ ຕັ້ງໃຈ ຈົນມື້ຄືນນີ້ຈົນສາທຸບຸນຄຸນແມ່ຕູ້. ໂດຍ. ພໍ່ຕູ້ຊ່ວຍເຫຼືອຂ້ອຍທຸກຍາກ. ໂດຍ. ສາທຸເດີ ອັນບຸນຍືນຂ້ອຍຄິດນ້ຳໃຈຂ້ອຍ. ໂດຍ ໂດຍ ນ້ຳໃຈເຈົ້າເນາະ. ໂດຍ. ຄິດຈົນ ຄິດເຫັນເພິ່ນເລີຍແຫຼະເນາະ. ຈົນຄິດ ຈົນຄິດ ຈົນຢາກເຫັນແມ່ຕູ້ພໍ່ຕູ້. ຈົນຢາກເຫັນໜ້າລາວບໍ່? ຈົນຢາກເຫັນໜ້າ. ດຽວຂ້ອຍຊິເອົາຮູບມາໃຫ້ເບິ່ງເດີ ເພາະວ່າດຽວນີ້ມັນໂທບໍ່ໄດ້ ບໍ່ມີສັນຍານເນາະ. ໂດຍ. ດຽວຊິເອົາຮູບມາໃຫ້ເບິ່ງເດີ. ໂດຍ. ຈົນ ເຂົາວ່າຊິ ຂ້ອຍຊິຢູ່ນຳພໍ່ກໍຈົນຖ້າແມ່ຕູ້ພໍ່ຕູ້ຊ່ວຍເຫຼືອຂ້ອຍ. ໂອ້ ຢູ່ນຳພໍ່ກະບໍ່ທໍ່ພໍ່ຕູ້ແມ່ຕູ້ອີກຊ່ວຍເຫຼືອເຈົ້າ. ໂດຍ. ໂອ້ ສຳນຶກບຸນຄຸນອີ່ຫຼີພີ່ນ້ອງເອີຍ ເພິ່ນພາກພູມໃຈອີ່ຫຼີເນາະ. ໂດຍ. ບໍ່ມີໃຜຊ່ອຍເຫຼືອເພິ່ນວ່າເນາະ ມີແຕ່ພໍ່ຕູ້ກັບແມ່ຕູ້ເພິ່ນວ່າເນາະ. ໂດຍ. ຈົນເຊື່ອສຽງແມ່ຕູ້ ຈົນຊ່ວຍເຫຼືອທຸກບ້ານ ຂ້ອຍອົດຄິດນ້ຳໃຈຂ້ອຍມື້ຄືນນີ້. ໂດຍ. ເພິ່ນກໍບໍ່ໄດ້ຊ່ອຍແຕ່ຊຸມເຈົ້າໃດ໋. ໂດຍ. ເຮັດນີ້ແມ່ຕູ້ USA ເດີ. ໂດຍ. ເພິ່ນຊ່ອຍເຮັດວັດເຮັດໂຮງຮຽນ ແລ້ວກໍບາງຄົນບາງບ່ອນກໍເຮັດເຮືອນໃຫ້ເປັນຫຼັງພຸ້ນເນາະ. ໂດຍ. ເພິ່ນກໍຊ່ອຍທາງອັນນີ້ ທາງແມ່ຕູ້ USA ເພິ່ນກໍຊ່ອຍທາງອັນບ່າວແກ້ວສາວັນນະ ທີ່ຜ່ານມາເນາະ. ໂດຍ. ແລ້ວກໍຊ່ອຍທາງອັນນ້ອງອັນແມ່ນນາເນາະ ເສີມເຮັດເຮືອນໃຫ້ເນາະ ແລ້ວກໍຊ່ອຍທາງແມ່ໄກ່ທອງ ແລ້ວກໍຊ່ອຍທາງອັນຄອບຄົວນ້ອງອັນລິນດາກັນຍາເດີ. ໂດຍ. ເພິ່ນຊ່ອຍເບິດທຸກໝ່ອງທຸກບ່ອນໃດ໋. ໂດຍ. ໂດຍ. ຈົນຂ້ອຍຊິຄິດແນວຄິດຂ້ອຍ ຈົນໄປຂໍ ຂ້ອຍຢາກຄິດຂໍແມ່ຕູ້ພໍ່ຕູ້ເອີຍ ຂ້ອຍຢາກໄດ້ເຮືອນ ມາມີເຮືອນຊິນອນ ນັ່ງຕັງຂອບແບ. ເຈົ້າຄິດຈົນຄິດວ່າ ອັນນ່າ ນອນໃນຄອກແບ້ທຸກຍາກຫຼາຍ. ໂດຍ. ບໍ່ມີເຮືອນຊິນອນ. ໂດຍ. ເພິ່ນກໍຊ່ອຍທຳທີ່ຊ່ອຍໄດ້ເດີ. ໂດຍ. ເນາະ ມັນກໍບໍ່ຮູ້ຊິເຮັດຈັ່ງໃດ ພີ່ນ້ອງ ເພິ່ນກໍບໍ່ແມ່ນວ່າເພິ່ນຜູ້ລວຍເນາະ. ໂດຍ. ເພິ່ນກໍຊ່ອຍໃນອັນນັ້ນ ໃນບາງຊ່ວງສ່ຳທີ່ເພິ່ນຊ່ອຍໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ເພິ່ນບາງເທື່ອເພິ່ນກໍເບິ່ງເຈົ້າຢູ່ໃດ໋ຄລິບນີ້ເນາະ ເພິ່ນກໍເຫັນໄດ້ເຈົ້າເວົ້າຊີ້ເນາະ. ໂດຍ. ແຕ່ເພິ່ນກໍບໍ່ແມ່ນຄົນລວຍຄົນຮັ່ງເດີ. ໂດຍ. ເພິ່ນກໍຊ່ອຍໃນອັນນ່າ ສ່ຳທີ່ເພິ່ນຊ່ອຍໄດ້ເນາະ. ໂດຍ. ຖ້າຢາກໄດ້ເຮືອນກໍອົດເອົາກ່ອນເດີ. ໂດຍ. ສູ້ ສາທຸ. ດິນດອນຕອນຫຍ້າກໍຍັງບໍ່ທັນມີເນາະ. ໂດຍ. ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ເພິ່ນກໍໃສ່ຊື່ພີ່ນ້ອງເອີຍເນາະ ຄິດແນວໃດກໍເວົ້າມາແນວນັ້ນເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເພິ່ນກໍເວົ້າຕົງມາເລີຍເນາະ ທາງບໍ່ຫຼ້າກໍຈັກຊິວ່າຈັ່ງໃດເນາະ ຄົນເຮົາມັນປາບປື້ມໃຈແຮງອີ່ຫຼີເນາະ ຄິດເຫັນອັນນ່າ ຄວາມດີຄວາມງາມຂອງທາງພໍ່ຕູ້ແມ່ຕູ້ ແລ້ວກໍທາງອັນຜູ້ໃຫຍ່ເນາະ ພີ່ນ້ອງທີ່ຊ່ອຍເພິ່ນ ເພິ່ນຈຳຝັງໃຈໄດ້ພີ່ນ້ອງເນາະ. ໂດຍ. ຈຳເນາະ. ຈຳໄດ້. ແຕ່ວ່າຈຳຕິດຫູຕິດຕາເລີຍທີ່ວ່າທາງບໍ່ຫຼ້າພາເພິ່ນໄປຊື້ເຂົ້າຂອງເນາະ. ໂດຍ. ຈົນຂ້ອຍຈົນດີໃຈ ມີເຄື່ອງຈົນດີອົກດີໃຈ. ມື້ນະຫາ ເງິນມື້ນະຫາ ມີແມ່ຕູ້ນົງເດີ. ໂດຍ. ພໍ່ຕູ້ນົງຄຳບຸນເຮືອງ ແມ່ຕູ້ນົງຄຳບຸນເຮືອງເນາະ. ໂດຍ. ແລ້ວກໍແມ່ຕູ້ USA. ໂດຍ. ເນາະ ເພິ່ນກໍເປັນພີ່ເປັນນ້ອງກັນນະ ເປັນໝູ່ເປັນຄູ່ກັນ ທາງນັ້ນເພິ່ນກໍຝາກມາຊ່ອຍກັນເດີ. ໂດຍ. ທາງຊຸມເຈົ້າກໍໄດ້ຮັບແລ້ວກໍດີມຸກດີໃຈຫຼາຍເນາະ. ດີ ດີມົກດີໃຈຫຼາຍ. ອັນນີ້ກໍຊິມາແຈ້ງຂ່າວດີຄືກັນຫັ້ນແຫຼະເດີ. ໂດຍ. ກໍບໍ່ໄດ້ແມ່ນອີ່ຫຍັງດອກ ກໍເພິ່ນກໍສົມທົບເງິນເຂົ້າມາເພີ່ມອີກເດີ. ໂດຍ. ກໍຄືແມ່ຕູ້ນົງຫັ້ນແຫຼະເດີ. ໂດຍ. ເພິ່ນກໍວ່າໃຫ້ວາລາຊື້ເຂົ້າຂອງເດີ ເພິ່ນວ່າ ອັນ ຮອບນີ້ໃຫ້ຊື້ເປັນເຂົ້າສານ ເພິ່ນວ່າ ດີໃຈຢູ່ບໍ່? ດີໃຈ. ຊິຊື້ຈັກສາມກະສອບເນາະ. ໂດຍ. ເພິ່ນກໍຝາກມາໃຫ້ອີກ 100 ເນາະ. ໂດຍ. ແລະອີກ 50 ຫຼຽນຫະ ເພິ່ນກໍຫາບໍ່ໄດ້ຊ່ອຍແຕ່ຊຸມເຈົ້າໃດ. ເຈົ້າ. ເພິ່ນກໍໃຫ້ບໍ່ຫຼ້ານຳ 50 ຫຼຽນເດີ. ເຈົ້າ. ແລະເພິ່ນກໍໃຫ້ທັງອັນນາຍບ້ານນຳແດ່ ເພິ່ນວ່າ 50 ຫຼຽນ ເພິ່ນວ່າເດີ. ເຈົ້າ. ເພິ່ນວ່ານາຍບ້ານເປັນຄົນດີ ດີ ເພິ່ນຊອບໃຈ ເພິ່ນມັກນິໄສນາຍບ້ານເດີ. ໂດຍ. ທີ່ວ່າຊ່ວຍເຫຼືອເຈົ້າເນາະ ເພິ່ນກໍບໍ່ຖິ້ມເນາະ. ໂດຍ. ນາຍບ້ານເປັນຄົນດີອີ່ຫຼີເນາະ. ຄົນດີດີ. ນາຍບ້ານລະເຫັນດີເຫັນຊອບຂ້ອຍ. ຄົນດີໃຈນຳກັນ ເນາະ. ພໍ່ແມ່ຂ້ອຍຄືກັນ ເນາະ. ດີໃຈ ດີໃຈ. ໂດຍ. ເຫັນດີເຫັນຊອບໃຫ້ມາຢູ່ນີ້ເນາະ. ໂດຍ. ທາງຊາວບ້ານເຂົາກໍບໍ່ຕິເຮົາບໍ່? ບໍ່ ບໍ່ຕິ. ເຮົາກໍເປັນຄົນຢູ່ໃນນີ້ ທໍ່ແຕ່ເຮົາໄປສູ່ລູກສູ່ຜົວມາເນາະ. ໂດຍ. ບໍ່ມີບ່ອນຢູ່ ເພິ່ນກໍເລີຍສົງສານວ່າຊັ້ນຊະ. ສົງສານ. ນັ້ນແຫຼະ ດີແຫຼະ ຄືນາຍບ້ານເປັນຄົນດີອີ່ຫຼີພີ່ນ້ອງເອີຍເນາະ. ໂດຍ. ຍັງບໍ່ຖິ້ມບໍ່ປະຊຸມເຈົ້າເນາະ. ໂດຍ. ຊາວບ້ານໄປ ບໍ່ມີບ່ອນຢູ່ ໄປຢູ່ນຳຂ້ອຍນີ້ເດີ. ນາຍບ້ານວ່ານະ. ໂດຍ. ເພິ່ນກໍຮັບເອົາລູກບ້ານເລີຍເນາະ. ໂດຍ. ເທີ ພີ່ນ້ອງເອີຍ ນີ້ແຫຼະ ຄົນເຮົາພີ່ນ້ອງເອີຍ ອັນນ່າ ເປັນນາຍບ້ານກະຮູ້ຈັກເບິ່ງແຍງ ອັນນ່າ ລູກບ້ານເນາະ. ໂດຍ. ຄົນໃດທຸກຍາກພີ່ນ້ອງ ເພິ່ນກະ ໂອ້ຍ ມາກາບຂໍຮ້ອງວ່າລະພີ່ນ້ອງເອີຍ ໃຫ້ຊ່ວຍຊຸມເຈົ້ານີ້ແຫຼະ. ໂດຍ. ເຮົາກະຊ່ວຍສ່ຳທີ່ເຮົາຊ່ວຍໄດ້ເດີ. ໂດຍ. ເລື່ອງອະນາຄົດ ເລື່ອງດິນເລື່ອງດອນ ເລື່ອງເຮືອນເລື່ອງຊານກະ ອັນ ແລ້ວແຕ່ບຸນວາສະໜາເນາະ ແລ້ວແຕ່ອັນຜູ້ໃຫຍ່ເພິ່ນເມດຕາສົງສານເດີ. ໂດຍ. ຈັກຊິເຮັດຈັ່ງໃດເນາະ. ເຈົ້າ. ທາງວາລະກະບໍ່ມີເງິນມີຄຳຄືກັນໃດ. ບໍ່ ບໍ່ມີ. ເພາະວ່າຊິມາຊ່ວຍເຫຼືອ ອາໄສກະ ອາໄສແຕ່ຕົ້ນທຶນຜູ້ໃຫຍ່ເດີ. ໂດຍ. ອາໄສແຕ່ພໍ່ຕູ້ແມ່ຕູ້ ຜູ້ໃຫຍ່ FC ຫັ້ນແຫຼະ ທີ່ເພິ່ນເບິ່ງແລ້ວເພິ່ນຝາກມາຜ່ານວາລະເນາະ. ເຈົ້າ. ເພິ່ນຄືເລື່ອງເງິນເລື່ອງຄຳເພິ່ນໃຫ້ຈັ່ງໄດ້ເດີ. ເຈົ້າ. ຖ້າວ່າເພິ່ນບໍ່ໄດ້ໃຫ້ ທາງເຮົາກະບໍ່ໄດ້ ອັນ ເອົາຂອງເພິ່ນໃດ ເພິ່ນວ່າມາຊ່ອຍຊຸມເຈົ້າ ເຮົາກໍມາຊ່ອຍຊຸມເຈົ້າເດີ. ເຈົ້າ. ກໍມີແຕ່ຊຸມເຈົ້າສູ້ເດີບາດນີ້ເດີ. ສູ້ຕໍ່ໄປ. ສູ້ຕໍ່ໄປເນາະ. ໂດຍ. ຫາຢູ່ຫາກິນຄືເກົ່າເດີ. ໂດຍ. ບາດນີ້ມື້ອື່ນນີ້ ອັນນ່າ ພາກັນໄປຫາຂຸດກົບຂຸດຂຽດເດີ. ໂດຍ. ຢາກເບິ່ງເດີ ຢາກເຫັນ ເຈົ້າໄປຂຸດກົບຂຸດຂຽດໃສ? ໄປຫາຂຽດ ໄປຫາກະປູເດີລູກເອີຍ ມື້ອື່ນ. ຊິໄປນຳເດີ. ແມ່ຕູ້ພໍ່ຕູ້ຢາກເຫັນ. ຫັ້ນເດ ເພິ່ນຢາກເຫັນວິທີຫາກິນຊຸມເຈົ້າເນາະ. ໂດຍ. ໄປເຍືອງນັ້ນບໍ່? ໄປເຍືອງມື້ຄືນນີ້. ໄປຢືມໂຄມເຂົາ. ບໍ່ມີໂຄມ ກໍຂ້ອຍໄປຢືມເອົາໂຄມຢູ່ບ້ານນີ້. ໂອ້ ບໍ່ເປັນຫຍັງດອກ ມື້ນີ້ຂ້ອຍຊື້ໃຫ້ເຈົ້າແລ້ວເດີ. ໂດຍ. ໂຄມສອງອັນເນາະ. ໂດຍ. ແລ້ວກໍຕັ້ງໃຈໄປຫາເຍືອງນັ້ນເຍືອງນີ້ ເຍືອງແລ້ວກໍສາດເດີ. ໂດຍ. ຂອງດີໄດ້ຊື້ມາໃຫ້. ສາທຸ. ອັນລະ 150,000 ພຸ້ນ. ໂດຍ. ມັນຖືກຢູ່ເບິ່ງ 100 200 ກວ່າບາດພຸ້ນອັນໜຶ່ງເນາະ. ໂດຍ. ແຕ່ຕີເປັນເງິນໄທກະເນາະ. ເຈົ້າ. ສອງອັນກໍ 300,000. ເຈົ້າ. ແລ້ວກໍມີໂຊລາເຊວນຳແດ່ເດີ. ໂດຍ. ອັນນີ້ເປັນເງິນແມ່ທ່ອນແກ້ວເດີ ທີ່ຊື້ໃຫ້ຊຸມເຈົ້າເດີ. ໂດຍ. ແຕ່ມື້ນີ້ກະຂ່າວດີກະເປັນເງິນຂອງແມ່ຕູ້ອີກ ເພິ່ນຝາກມາເພີ່ມອີກເດີ. ໂດຍ. ເພິ່ນສົງສານຊຸມເຈົ້າ. ສົງສານຂ້ອຍນີ້ແຫຼະ. ເພິ່ນວ່າ ອັນນ່າ ຊື້ເຂົ້າຂອງໃຫ້ ເປັນເຂົ້າຫັ້ນແຫຼະສຳຄັນທີ່ສຸດເດີ. ເປັນເຂົ້ານີ້ ເຂົ້ານີ້ສຳຄັນທີ່ສຸດ ເນາະ. ເຈົ້າກະຊິໄດ້ ອັນນ່າ ບໍ່ໄດ້ໄປຂໍເຂົາອີກປະມານເດືອນໜຶ່ງສອງເດືອນເນາະ. ໂດຍ. ຂ້ອຍກໍຈົນດີອົກດີໃຈ ໄດ້ເຂົ້າກິນ. ແມ່ນ ໄດ້ທຸກຢ່າງແຫຼະເນາະ. ຢາກໄດ້ທຸກຢ່າງ. ວ່າໄດ້ທຸກຢ່າງເວີຍ. ໂດຍ. ກໍແມ່ນຢູ່ ເຮົາຢາກໄດ້ທຸກຢ່າງ. ໂດຍ. ພີ່ນ້ອງເອີຍ ເພິ່ນກໍໄດ້ທຸກຢ່າງຫັ້ນແຫຼະ ເວົ້າ ອັນນ່າ ຄິດຈັ່ງໃດເວົ້າໄປແນວນັ້ນ ພີ່ນ້ອງເອີຍ. ເພິ່ນກໍເວົ້າລາວບໍ່ເປັນ ພີ່ນ້ອງເອີຍເນາະ. ໂດຍ. ຂໍໂທດຂໍອະໄພເດີແມ່ຕູ້. ໂດຍ. ຂ້ອຍບໍ່ເປັນຄວາມລາວ ລູກຂ້ອຍລະບໍ່ເປັນ. ສອນເຂົາເດີ. ໂດຍ. ສອນເຂົາ ເຈົ້າ ໂດຍ ສະບາຍດົງສະບາຍດີ ຫຍັງປະມານນີ້ເດີ. ໂດຍ. ເວລາຮັບຂອງຜູ້ໃຫຍ່ກະສອນລູກນຳແດ່ເດີ. ໂດຍ. ກາບຂອບພະຄຸນເພິ່ນເດີ. ເຈົ້າ. ເວລາອັນຮັບເຄື່ອງຮັບຂອງກະຂອບບຸນຂອບຄຸນຜູ້ໃຫຍ່ເພິ່ນ ກະຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີທຸກໆທ່ານທີ່ຊ່ວຍເຫຼືອ ອັນຄອບຄົວຂ້ອຍຈັ່ງຊີ້ ຫຼືວ່າ ແລ້ວກະລູກຂ້ອຍນຳຈັ່ງຊີ້ ໃຫ້ມີຢູ່ມີກິນ ຂໍໃຫ້ຜູ້ໃຫຍ່ມີແຕ່ຄວາມສຸກຄວາມຈະເລີນ ອີ່ຫຍັງປະມານນີ້ເດີ. ໂດຍ. ໂດຍ. ເອົາ ເຈົ້າ. ສູ້ຕໍ່ໄປເດີ. ໂດຍ. ທາງວາລະກັນນີ້ແຫຼະພີ່ນ້ອງເອີຍ. ກໍໄດ້ມາອັບເດດແຈ້ງຂ່າວດີເພິ່ນອີກເນາະ ມື້ອື່ນເດີ ໂດຍ ກໍຊິໄດ້ຊື້ເຂົ້າເຂົ້າມາ ຟັງເບິ່ງ ບາງເທື່ອກໍຊິມາແຕ່ເຊົ້າເດີ ໂດຍ ບາງເທື່ອກໍຕອນທ່ຽງຕອນບ່າຍເນາະ ໂດຍ ອ້າວ ພີ່ນ້ອງເອີຍ ເຮົາກະນີ້ແຫຼະ ໄດ້ຮັບພາລະກິດຊ່ວຍເຫຼືອເພິ່ນ ແລ້ວກະທາງນາຍບ້ານກໍຂໍມາ ກໍຈຳເປັນແຫຼະພີ່ນ້ອງເອີຍ ບໍ່ຮູ້ວ່າອະນາຄົດເພິ່ນຊິໄດ້ຫຍັງແດ່ ເຮົາກໍບໍ່ຮູ້ເນາະ ໂດຍ ແຕ່ຊຸມເຈົ້ານີ້ກະ ຖ້າມີຜູ້ໃຫຍ່ມາຊ່ອຍອີກ ກໍຊິໄດ້ມາແຈ້ງຂ່າວອີກເດີ ໂດຍ ແຕ່ວ່າເບື້ອງຕົ້ນເຮົາກໍໄດ້ສ່ຳນີ້ກໍໂອເຄແຫຼະເນາະ ໂອເຄແລ້ວ ເນາະ ບໍ່ມີ ຖ້າ ຂ້ອຍກໍດີໃຈ ໂດຍ ຖ້າເຮົາບໍ່ໄດ້ເຮືອນເດ້ ເຮົາຊິຢູ່ແບບໃດ ເຮົາຊິຢູ່ແບບຊີ້ບໍ່? ຢູ່ແບບນີ້ແຫຼະ ເນາະ ໂດຍ ຖ້າບໍ່ມີດິນກໍຢູ່ແບບຊີ້ແຫຼະເນາະ ແມ່ນບໍ່? ບໍ່ມີ ແມ່ນ ອັນນີ້ກໍດິນພໍ່ບ້ານແຫຼະ ແມ່ນ ແຕ່ຂໍຢູ່ນຳເພິ່ນແຫຼະ ຖ້າບໍ່ມີກໍເນາະ ໂດຍ ຈຳເປັນແຫຼະບາດນີ້ເນາະ ຈຳເປັນ ພີ່ນ້ອງເອີຍເນາະ ຖ້າບໍ່ມີບ່ອນຢູ່ ເພິ່ນກໍຊິຂໍຢູ່ແບບຊີ້ຈົນຕໍ່ໄປເລີຍແຫຼະເນາະ ໂດຍ ເນາະ ແລ້ວຊິເຮັດຈັ່ງໃດ ສູ້ຕໍ່ໄປເດີ ໂດຍ ອັນນີ້ຄືທຸກຍາກລຳບາກກະເດຍກະດໍເນາະ ທຸກຍາກຈົນກະດິກະດໍ ຈົນຊີ້ນກໍບໍ່ມີ ເສື້ອກໍບໍ່ມີ ເຂົ້າກິນກໍບໍ່ມີ ຈົນບໍ່ມີທຸກຢ່າງ ໂດຍ ຈົນເນາະ ຂ້ອຍໄປຂໍເຂົ້າຈົນທຸກປີ ແບບວ່າເຮົາລ້ຽງລູກຜູ້ດຽວເຮົານີ້ ທີ່ຜ່ານມານີ້ ເຮົາຄິດຈັ່ງໃດໃນໃຈເຮົານີ້ ອຸກອັ່ງແຮງຢູ່ບໍ່? ອຸກອັ່ງ ຈົນຂ້ອຍຈົນອຸກອັ່ງ ຈົນນອນມື້ຄືນຈົນບໍ່ໄດ້ຫຼັບ ແຕ່ລະຄືນຫັ້ນນະ ໂດຍ ບໍ່ ຫຼັງຈາກທີ່ຊຸມເຮົາເຂົ້າມານີ້ ມີຄວາມຮູ້ສຶກດີໃຈຫຼາຍແມ່ນບໍ່? ອັນນີ້ກໍຈົນດີໃຈຫຼາຍໆ ແຕ່ໃນຊ່ວງທີ່ເຮົາບໍ່ທັນໄດ້ເຂົ້າມາເປັນຈັ່ງໃດ? ຈົນຂ້ອຍຈົນອຸກອັ່ງ ຈົນຊິຕາຍ ຊິຕາຍ ບໍ່ມີເຂົ້າກິນ ກໍຊິລ້ຽງລູກ ຈັກໄດ້ໝາກພິກ ຈັກໄດ້ແປ້ງນົວອີກເນາະ ໂດຍ ບາດບາງເທື່ອບໍ່ໄດ້ກິນເຂົ້ານີ້ ເຮົາຢູ່ໄດ້ຈັກມື້ ເຮົາອົດບໍ່ໄດ້ກິນເຂົ້ານີ້? ກໍສອງສາມມື້ແຫຼະ ມີບໍ່? ບໍ່ ບໍ່ມີ ບໍ່ ມີບໍ່ ອັນບາງເທື່ອທີ່ບໍ່ອົດສອງສາມມື້ນີ້? ກໍມີກໍນຳລູກນີ້ແຫຼະກິນ ຂ້ອຍກໍບໍ່ໄດ້ກິນ ເອີ ເຈົ້າ ເຂົ້າມັນບໍ່ໄດ້ຫຼາຍ ໂອ້ ກໍເລີຍເອົາໄວ້ໃຫ້ລູກກິນ ໂດຍ ລູກນີ້ກິນອີ່ມຢູ່ບໍ່? ບໍ່ ບໍ່ໄດ້ອີ່ມ ເນາະ ແບ່ງກັນກິນບໍ່? ກິນກໍຊ່ຳນີ້ ຊ່ຳນີ້ ເຮັດໄດ້ກິນ ກິນໄດ້ດອກນີ້ບໍ່? ໂດຍ ໂອ້ ກິນໄດ້ດອກເນາະ ໂດຍ ຂ້ອຍກໍອົດເອົາ ບໍ່ມີເຂົ້າ ອົດຈັກມື້ ອົດນີ້ປົກກະຕິນີ້? ສາມມື້ ສາມມື້ກໍມີ ໂດຍ ສາມມື້ກໍມີ ຂ້ອຍໄປຫາຂໍຢູ່ບ້ານ ມັນບໍ່ໄດ້ບໍ່? ບໍ່ ບໍ່ໄດ້ ມາເຈົ້າມັນມາໃຫ້ຂ້ອຍ ໂດຍ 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 ເຂົາເຈົ້າບໍ່ໃຫ້ເນາະ? ບໍ່ ຂ້ອຍບໍ່ໃຫ້ ຮະ? ເຈົ້າມາໃຫ້ ບໍ່ ຄົນຢູ່ບ້ານມາໃຫ້ ອໍ ຄືວ່າຂ້ອຍບໍ່ໃຫ້ ແມ່ນ ເຂົາເຈົ້ານະບໍ່ໃຫ້ເນາະ ໂດຍ ບາງຄົນເຂົາກໍໃຫ້ເນາະ ບາງຄົນກໍໃຫ້ ບາງຄົນກໍບໍ່ໃຫ້ ນີ້ແຫຼະພີ່ນ້ອງເອີຍ ເຂົາເອີ້ນວ່າໄປຂໍທານເຂົາກິນເລີຍເນາະ ໂດຍ ຂໍທານ ບາງຄົນເຂົາກໍເວົ້າສຽດສີໃສ່ເຮົາບໍ່? ບໍ່ ເຂົາເວົ້າໃສ່ເຮົາຢູ່ບໍ່ບາງຄົນນະ? ເຮົາແຫຼະ ຫຶ? ກໍໃຫ້ ກໍເຈົ້າເວົ້າລະຂ້ອຍ ເຂົາເວົ້າໃສ່ເຈົ້ານຳ ໂດຍ ເວົ້າແນວໃດນະ? ເວົ້າກໍຂ້ອຍທຸກນີ້ແຫຼະ ເວົ້າ ໂອ້ ເວົ້າວ່າເຈົ້າທຸກ ໂດຍ ຄົນຢູ່ບ້ານນີ້ເວົ້າຂ້ອຍ ເວົ້າແນວໃດອີກບາດນີ້? ເວົ້າກໍຂ້ອຍທຸກໄປ ສົມນ້ຳໜ້າເຈົ້າມັນທຸກ ເຂົ້າກິນກໍບໍ່ມີ ເຮືອນຊິນອນກໍບໍ່ມີ ຊົງເສື້ອກໍບໍ່ມີ ລູກຂ້ອຍເມືອເວົ້າຂ້ອຍ ຂ້ອຍຢູ່ເຮືອນ ຂ້ອຍກໍຈົນນ້ຳຕາຍ້ອຍຄິດ ເນາະ ໂດຍ ຈົນໄຫ້ພຸ້ນແຫຼະເນາະ ບໍ່ ກໍໄຫ້ແຫຼະນ້ຳຕາຍ້ອຍນີ້ ໂດຍ ອໍ ຂ້ອຍກໍຈົນຄິດລູກຈົນນ້ຳຕາຍ້ອຍ ເອີ ນັ້ນແຫຼະເຂົາເອີ້ນໄຫ້ ຈົນໄຫ້ວ່າຊັ້ນຊະ ໂດຍ ນ້ຳຕາຍ້ອຍອອກມາເລີຍເນາະ ໂດຍ ຕະຫຼອດບໍ່ໄຫ້ນີ້? ຕະຫຼອດ ເນາະ ຈົນນອນຄືນນີ້ລະຈົນຂ້ອຍຈົນນ້ຳຕາຍ້ອຍ ຈົນຄິດແມ່ຕູ້ພໍ່ຕູ້ກໍຊ່ວຍເຫຼືອຈົນດີໃຈ ຈົນຂ້ອຍນົບຈົນສາທຸແມ່ຕູ້ ໂດຍ ໃຫ້ລ່ຳໃຫ້ລວຍເດີ ໂດຍ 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 ຂ້ອຍຊິຄິດຕັ້ງໃນໃຈຂ້ອຍ ໂອ້ຍເນາະ ມັນບໍ່ມີໃຜມາຊ່ອຍເຮົາເນາະ ບໍ່ ບໍ່ມີ ເພິ່ນເຫັນນະ ເພິ່ນເຫັນຂ່າວເຈົ້າ ເພິ່ນກໍອັນນ່າ ເປັນຫ່ວງເຈົ້າໄດ໋ເນາະ ເພິ່ນກໍໃຫ້ເງິນຊ່ວຍເຫຼືອເຈົ້າເລີຍໄດ໋ ໂດຍ ຄືວ່າພໍ່ຕູ້ແມ່ຕູ້ນີ້ເປັນ ຈົນເປັນຫ່ວງຂ້ອຍ ຂ້ອຍກໍທຸກຍາກ ແມ່ນ ຜູ້ທີ່ມີພະຄຸນຂອງເຈົ້າເດີ ໂດຍ ນຶກເຖິງບຸນຄຸນເພິ່ນໄວ້ເດີ ໂດຍ ສາທຸ ເດີ ອັນນ່າ ຊິເຮັດອີ່ຫຍັງກະນຶກເຖິງພະຄຸນເພິ່ນໄວ້ ຂໍໃຫ້ເພິ່ນຢູ່ດີມີແຮງເນາະ. ໂດຍ. ບຸນຄ້ຳນຳສູ່ເພິ່ນ ໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ໂດຍ. ເພິ່ນຊ່ວຍເຫຼືອຄົນເນາະ ກໍ ໂດຍ ຂໍໃຫ້ເພິ່ນ ໝັ້ງມີສີສຸກ ເງິນທອງບໍ່ຂາດເນາະ. ໂດຍ. ໃຫ້ເງິນທອງຫຼັ່ງໄຫຼເຂົ້າມາເລື້ອຍໆເນາະ. ຈ້າ. ພີ່ນ້ອງເອີຍເນາະ ດີໃຈຫຼາຍ ທາງວາລະກໍໄດ້ ພີ່ນ້ອງເອີຍເນາະ. ດີໃຈດີຫຼາຍ ຂໍຈົນ ເນາະ ຈົນເວົ້າຫຍັງບໍ່ຖືກ ພີ່ນ້ອງເອີຍ ຄິດເຫັນແຕ່ໜ້າແມ່ຕູ້ພຸ້ນນະ ຍັງບໍ່ເຫັນໜ້າເນາະ ຫາກຄິດໄປ ຄິດເຫັນຄວາມດີຄວາມງາມເນາະ. ໂດຍ. ແມ່ຕູ້ນົງກັບພໍ່ຕູ້ ເຫັນໜ້າແລ້ວຄ່ອຍຄິດກໍຊ່ວຍເຫຼືອ ພໍ່ຕູ້ບຸນຈັນ ຄຳບຸນເຮືອງ ແລ້ວກໍແມ່ຕູ້ USA ເດີ. ໂດຍ. ສອງແມ່ຕູ້ເດີ. ສາທຸ. ອັນນີ້ຄືເທວະດາຂອງແທ້ແຫຼະເດີ. ໂດຍ. ເທວະດາເດີນດິນເນາະ. ໂດຍ. ຊ່ວຍເຫຼືອຄົນມາກມາຍຫຼາຍໝ່ອງຫຼາຍບ່ອນເນາະ. ດະເຈົ້າ. ໂດຍ ໂດຍ ຊຸມເຈົ້າກະສູ້ໄປເລື້ອຍໆເດີ. ໂດຍ. ເພິ່ນກະຊິຊ່ອຍສ່ຳເພິ່ນມີເດີ. ໂດຍ. ກະບາງເທື່ອເຮົາກະຊິຫວັງອີ່ຫຍັງຫຼາຍ ມັນກະເປັນໄປບໍ່ໄດ້ເນາະ. ໂດຍ. ຊ່ອຍສ່ຳເຮົາມີເນາະ. ໂດຍ. ແລ້ວເພິ່ນກະອາໄສເງິນເບ້ຍຍັງຊີບ ເງິນຜູ້ເຖົ້າເດີ. ໂດຍ. ເພິ່ນກະໄດ້ເດືອນລະພັນອີ່ຫຍັງປະມານນັ້ນ ກະແບ່ງໃຊ້ແບ່ງຈ່າຍນຳຊຸມເຈົ້ານີ້ແຫຼະເດີ. ໂດຍ. ກະບໍ່ແມ່ນວ່າເພິ່ນມີດອກເນາະ. ໂດຍ. ແຕ່ພໍແຕ່ວ່າເພິ່ນໃຈດີ ເພິ່ນເປັນຄົນທີ່ມີສິນມີທຳເນາະ. ໂດຍ. ຊ່ວຍເຫຼືອຄອບຄົວເນາະ ຄົນທຸກຍາກເນາະ. ຫຼັງຈາກຖ່າຍຄລິບນີ້ແລ້ວກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະໂອ້ຍ ໄດ້ຟັງເລື່ອງລາວຊີວິດຂອງເຈົ້າແລ້ວກະບໍ່ຮູ້ຊິວ່າຈັ່ງໃດນະ ເຮົາກໍໄດ້ເນາະ. ໂດຍ. ມີແຕ່ໃຫ້ກຳລັງໃຈຄືເກົ່າເດີ. ໂດຍ. ສູ້ຕໍ່ໄປ ອົດເອົາເດີ. ໂດຍ. ສູ້ເພື່ອລູກເຈົ້າເດີ. ຈ້າ. ບໍ່ຕ້ອງຄິດອີ່ຫຍັງແລ້ວບາດນີ້ເດີ. ໂດຍ. ມີແຕ່ໃຫ້ເຈົ້າຕັ້ງມົກຕັ້ງໃຈເອົາເດີ. ຈ້າ. ເນາະ ພີ່ນ້ອງເອີຍ ໃຜທີ່ເບິ່ງຄລິບນີ້ແລ້ວເນາະ ພີ່ນ້ອງເອີຍ. ໂດຍ. ຢາກຊ່ວຍເຫຼືອ ຫຼືວ່າຢາກອຸປະຖຳຄ້ຳຊູ ບໍ່ວ່າຈະເປັນເສື້ອຜ້ານີ້ກະຍັງບໍ່ພໍກັນເນາະ. ໂດຍ. ໄດ້ຄົນລະຊຸດໜຶ່ງໄດ້ຕ່າງຫາກເນາະ. ອັນນີ້ກໍຊຸດໜຶ່ງ. ໄດ້ຄົນລະຊຸດອີກເນາະ ພີ່ນ້ອງເນາະ. ກັນຟັງເບິ່ງອີກເດີ. ໂດຍ. ດຽວເຮົາກະຊິໄດ້ໃຊ້ເງິນທາງແມ່ທ່ອນແກ້ວອີກ ເງິນທີ່ເຫຼືອໄດ້ພາໄປຊື້ອີກຜູ້ລະຊຸດເນາະ. ໂດຍ. ຟັງເບິ່ງກ່ອນເດີ. ໂດຍ. ເອົາ ເລື່ອງເສື້ອຜ້າກໍໄດ້ ຄືວ່າພີ່ນ້ອງເອີຍ ໃຜຢາກເພີ່ມເຕີມເນາະ ໃນການຊ່ວຍເຫຼືອຄອບຄົວ ອັນສາວລີ ຫຼືວ່າເອື້ອຍລີ ເພິ່ນກໍມີລູກສີ່ຄົນ ພີ່ນ້ອງເອີຍ. ນີ້ແຫຼະ ຄືເຫັນນີ້ແຫຼະ ລູກເຕົ້າກໍເວົ້າລາວກໍບໍ່ຄ່ອຍເປັນ ພີ່ນ້ອງເອີຍ. ບໍ່ເປັນລູກຂ້ອຍ. ບໍ່ເປັນເລີຍເນາະ. ໂດຍ. ແມ່ກໍເວົ້າບໍ່ຄ່ອຍເປັນປານໃດແຫຼະເນາະ. ບໍ່. ຄືເຮົານີ້ບໍ່ໄດ້ເຄີຍເຂົ້າໄປໃນມົງໃນເມືອງອີ່ຫຍັງຈັກເທື່ອແມ່ນບໍ່? ບໍ່. ຄັ້ງແລກແຕ່ມື້ນັ້ນເນາະ. ບໍ່. ຄັ້ງແລກບໍ່ໄປນຳເຮົາມື້ນັ້ນ? ເອີ. ຄັ້ງແລກເນາະ. ໂດຍ. ທີ່ເຮົາພາໄປຫັ້ນເນາະ. ໂດຍ. ນັ່ງຕະມຸຕະເມາະ ພີ່ນ້ອງເອີຍ. ບໍ່ເຄີຍໄປ. ເອີ ບໍ່ເຄີຍໄປ. ນຳໄປກໍຢູ່ຫຼົງຢູ່ປ່ານີ້ແຫຼະ. ໄປຫາກິນ. ເປັນເດັກໄປຫາເງິນມາຊື້ເຂົ້າຊື້ນ້ຳເນາະ. ໂດຍ. ຢູ່ແຕ່ໃນດົງໃນປ່າເນາະ. ໂດຍ. ໄປຫາຂຽດ ຍາມໝາກກິລໍກໍໄປຫາຂຸດໝາກກິລໍ. ເອີ ໄປແລກເຂົ້າ. ໂດຍ. ຍາມໜໍ່ໄມ້ ມັນກໍໃຫ້ ມັນກໍບໍ່ໃຫ້. ຂ້ອຍກໍເມືອລູກເອີຍ ບໍ່ມີເຂົ້າ. ເພື່ອນອັນນີ້ມັນບໍ່ໃຫ້ເຂົ້າຂ້ອຍ. ມັນຂີ້ລຽດຂ້ອຍ. ມີຫຍັງຂີ້ລຽດ? ເອີ ຄົນຢູ່ບ້ານນີ້ແຫຼະເວົ້າຂ້ອຍ. ເອີ ຈົນຂ້ອຍຈົນເມືອຢູ່ເຮືອນກໍຈົນນ້ຳຕາຍ້ອຍ ຄິດນ້ຳໃຈນີ້. ກິນນ້ຳໃຈອຸກອັ່ງແຮງເນາະ. ໂດຍ. ເນາະ ຄິດເລື່ອງເຂົ້າກິນຫຼາຍກວ່າເນາະ. ໂດຍ. ບໍ່ມີໄຮ່ມີນາ ພີ່ນ້ອງເອີຍເນາະ. ແຕ່ວ່າເຮົາກໍໄປຫາຊ່ອຍເຂົາຢູ່ບໍ່? ຍາມເຮົາເຮັດ ຍາມໄຮ່ຍາມນາ ໄປຊ່ອຍເຂົາເຮັດຢູ່ບໍ່? ຂ້ອຍຮັບຈ້າງນີ້ແຫຼະ ໜູຈາກະມື້ໜຶ່ງກະຫາບໜຶ່ງ. ອໍ ຫາບສອງຫາບ. ອໍ ປິດ ມື້ລະປິດຫັ້ນນະ. ບໍ່ ສອງປິດ. ເອີ ສອງປິດເນາະ. ໂດຍ. ໄປຮັບຈ້າງເຂົາໃດ. ໂດຍ. ໄປຈ້າງດຳເນາະ. ຈ້າງດຳ ຈ້າງກ່ຽວ. ກ່ຽວ ອໍ ຈົນຂ້ອຍໄປຄູ່ມື້ຄູ່ມື້. ຕອນນີ້ເບິດກິນແລ້ວບໍ່ຕອນນີ້? ອັນ ຢູ່ໃສ? ຕອນນີ້ເຂົ້າທີ່ໄປຮັບຈ້າງເຂົາມາເບິດແລ້ວບໍ່? ໝົດແລ້ວ. ໂອ້ ພີ່ນ້ອງເອີຍ ເພື່ອເຂົາຊິເຮັດນາໃໝ່ກໍເດືອນ 6 ພຸ້ນແຫຼະເນາະ. ໂດຍ. ເດືອນ 7 ເດືອນ 6 ກັບເດືອນ 12 ຈະໄດ້ກ່ຽວເນາະ ເດືອນ 11 ເນາະ. ໂດຍ. ເດືອນ 12 ຈະໄດ້ກ່ຽວ. ຈົນສາທຸ ແມ່ຕູ້ພໍ່ຕູ້ຊ່ວຍເຫຼືອຂ້ອຍ ບໍ່ມີເຂົ້າກິນ. ແມ່ນແຫຼະ ເພິ່ນຊ່ອຍຊື້ອັນສອບໜຶ່ງເດີ. ໂດຍ. ແລ້ວເພິ່ນຊິ ນີ້ແຫຼະຄືຂ່າວດີແຫຼະ ສອບນີ້ແຫຼະ ເພິ່ນຊິຊື້ມາໃຫ້ອີກ ອັນ ເພິ່ນຝາກມາອີກ 100. ໂດຍ. ຟັງເບິ່ງ ຄັນມັນໄດ້ສາມສອບ ມັນກໍຊິໃຫ້ມັນໄດ້ສາມສອບເດີ. ໂດຍ. ຖ້າວ່າໄດ້ສອງສອບ ເຮົາກໍເອົາສອງສອບ ກໍສອບໜຶ່ງ 600,000 ໃດ໋. ເຈົ້າ. ສອບໜຶ່ງ 650,000. ເຈົ້າ. ສອງສອບກະ 1,200,000 ເນາະ. ເຈົ້າ. 1,300,000 ສອງສອບເນາະ. ໂດຍ. ບາດນີ້ 1,300,000 ຖ້າຊິໄດ້ໝົງປະມານສາມສອບເນາະ. ໂດຍ. ເອົາເຂົ້າເບິດເລີຍເນາະ. ໂດຍ. ຊື້ເຂົ້າເອົາໄວ້ກິນເບິດເລີຍເນາະ. ໂດຍ. ພໍເຮົາມີເຂົ້າກິນກໍອຸ່ນໃຈແລ້ວບາດນີ້ເນາະ. ອຸ່ນໃຈແລ້ວ. ນອນກໍເລີ່ມຫຼັບແລ້ວເນາະ. ໂດຍ. ແຕ່ເກົ່ານອນບໍ່ຫຼັບບໍ່? ບໍ່ ບໍ່ໄດ້ຫຼັບ. ຕາຄ້າງເລີຍເນາະ. ໂດຍ. ຈົນຂ້ອຍຈົນນອນຈົນບໍ່ໄດ້ຫຼັບ. ຄິດກໍເຂົ້າກິນກໍບໍ່ມີ. ເອົາ ຈັ່ງໃດກໍສູ້ເດີ. ໂດຍ. ສູ້ກ່ອນ. ເອົາ ພີ່ນ້ອງເອີຍເນາະ ໜ້າເຫັນອົກເຫັນໃຈຄອບຄົວນີ້ຫຼາຍ ພີ່ນ້ອງເອີຍເນາະ ຍ້ອນຄວາມທຸກຍາກລຳບາກ ພີ່ນ້ອງເອີຍເນາະ. ໂດຍ. ເປັນລູກຜູ້ຍິງເຜົ່ານີ້ຫາລຳບາກເນາະ. ໂດຍ. ເຜົ່າລາວເທິງນີ້ເນາະ. ໂດຍ. ຕ້ອງ ພໍ່ແມ່ນີ້ຊິໃຫ້ແຕ່ງງານແລ້ວໄປຢູ່ນຳຜົວເນາະ. ບໍ່. ແມ່ນບໍ່? ບໍ່. ແມ່ນ ແຕ່ງງານແລ້ວກໍຕ້ອງໄປຢູ່ນຳຜົວນະ ເຜົ່ານີ້ ຊຸມເຈົ້ານີ້ແມ່ນບໍ່? ໂດຍ. ແມ່ນ ໄປຢູ່ນຳຜົວແລ້ວກະ ເວົ້າງ່າຍ ໄປຫາກິນນຳລູກນຳຜົວເນາະ. ໂດຍ. ຖ້າວ່າຜົວບໍ່ມີກໍແຍ່ໄດ໋ເນາະ ລຳບາກ. ໂດຍ. ເອົ້າ ສູ້ ໆ. ໂດຍ. ຫວັງວ່າລະກະຊິໄດ້ຂໍຕົວລ່ຳລາກ່ອນ ຄລິບນີ້ກໍໄດ້ ພີ່ນ້ອງເອີຍເນາະ. ໂດຍ. ເອົາ ສູ້ຕໍ່ໄປເດີ. ໂດຍ. ເອົາ ພີ່ນ້ອງເອີຍ ໄປພົບພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍເນາະ ກໍຊິໄດ້ມາຢ້ຽມຢາມເພິ່ນຄືເກົ່ານີ້ແຫຼະເນາະ ຊິໄດ້ຊື້ເຂົ້າຊື້ນ້ຳເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຕົວເນາະ ລ່ຳລາໄປກ່ອນເດີ. ໂດຍ. ຂອບໃຈຫຼາຍໆ. ໂດຍ ສະບາຍດີເນາະ. ໂດຍ ພໍ້ກັນໃໝ່ອີກຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ບາຍບາຍ ບາຍບາຍ ຂອບໃຈ.